ພະແນກເຕັກໂນໂລຊີ ແລະ ການສື່ສານແຂວງບໍ່ແກ້ວ ຈັດພິທີມອບໃບຢັ້ງຢືນສຳເລັດການອົບຮົມວຽກງານດ້ານດິຈິຕອນຊຸດທີ 7 ໃນຕອນແລງຂອງວັນທີ 25 ພະຈິກນີ້. ເຂົ້າຮ່ວມມີທ່ານ ທະວີພອນ ວົງລໍຄຳ ຮັກສາການຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ, ມີບັນດາຄະນະພະແນກ, ຜູ້ຊີ້ນຳວຽກງານ ICT, ຄະນະຮັບຜິດຊອບ, ຄູຝຶກ ແລະ ສຳມະນາກອນເຂົ້າຮ່ວມ. ພ້ອມດຽວກັນນີ້, ທ່ານ ອຸ່ນເມືອງ ພົມປັນຍາ ຮອງຫົວໜ້າຂະແໜງບໍລິຫານລັດດິຈິຕອນ ແລະ ຄວາມປອດໄພໄຊເບີ ພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ສະຫຼຸບລາຍງານຜົນຂອງການຮຽນການສອນຕະຫຼອດໄລຍະຂອງການຝຶກອົບຮົມ ໂດຍໃຊ້ເວລາ 22 ວັນ 154 ຊົ່ວໂມງ ໃນການຮຽນການນຳໃຊ້ Windows 10 ຂັ້ນພື້ນຖານ, ພື້ນຖານການນຳໃຊ້ລະບົບບໍລິຫານລັດແບບທັນສະໄໝ ປະກອບມີ ການນຳໃຊ້ Gmail, ການນຳໃຊ້ Google Drive, ການນຳໃຊ້ຟອມລົງທະບຽນເຂົ້າຫ້ອງປະຊຸມແບບອອນລາຍ, ການສ້າງ QR Code, ການນຳໃຊ້ລະບົບຊອບແວສຳລັບບໍລິຫານຫ້ອງການ ປະກອບມີ ການນຳໃຊ້ໂປຣແກຣມການສ້າງເອກະສານ Microsoft Office Word 2010, ການນຳໃຊ້ໂປຣແກຣມການຄຳນວນຄິດໄລ່ Microsoft Office Excel 2010, ການນຳໃຊ້ໂປຣແກຣມນຳສະເໜີວຽກງານ Microsoft PowerPoint 2010, ພື້ນຖານການນຳໃຊ້ລະບົບ AI ແລະ ພື້ນຖານການນຳໃຊ້ໂປຣແກຣມຕັດຕໍ່ຮູບພາບວິດີໂອ. ສາມາດປະເມີນຄວາມຮັບຮູ້ ແລະ ຜົນໄດ້ຮັບຂອງຜູ້ເຂົ້າຝຶກອົບຮົມ ຕີລາຄາໄດ້ 80 ສ່ວນຮ້ອຍ, ສາມາດນຳໃຊ້ອຸປະກອນເຄື່ອງມືລະບົບດິຈິຕອນ ແລະ ນຳໄປໝູນໃຊ້ເຂົ້າໃນວຽກງານຕົວຈິງໄດ້ຢ່າງເລິກເຊິ່ງ. ຈາກນັ້ນໄດ້ມອບໃບຢັ້ງຢືນສຳເລັດການອົບຮົມວຽກງານດ້ານດິຈິຕອນຊຸດທີ 7 ຈຳນວນ 31 ທ່ານ, ຍິງເກົ້າທ່ານ, ມອບໂດຍທ່ານ ທະວີພອນ ວົງລໍຄຳ ຮັກສາການຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ, ພ້ອມທັງມີຄຳເຫັນບາງບັນຫາຕໍ່ວິທະຍາກອນ ແລະ ສຳມະນາກອນ. ພາຍຫຼັງສຳເລັດການຝຶກອົບຮົມແລ້ວ, ກັບຄືນກົມກອງ, ຈົ່ງນຳເອົາບົດຮຽນດັ່ງກ່າວທີ່ໄດ້ຮຽນມາ ນຳໄປໝູນໃຊ້ໃຫ້ເກີດປະໂຫຍດສູງສຸດ ແລະ ພ້ອມກັນເອົາໃຈໃສ່ໃນການຄົ້ນຄວ້າໃຫ້ຫຼາຍຂຶ້ນກວ່າເກົ່າ ເພື່ອເປັນການທົບທວນບໍ່ໃຫ້ລືມບົດຮຽນ ແລະ ໃຫ້ມີຄວາມຊຳນິຊຳນານໃນການນຳໃຊ້ອຸປະກອນເຄື່ອງມືດ້ານລະບົບດິຈິຕອນ.